ອ້ ບຸນດີປານຫຍັງ ໃສ່ໄມ້ມອບຕິດອີກຕ່າງຫາກ ເຮັດແບບຊະນິດທີ່ວ່າມອບໄປພ້ອມເລີຍ. ກັບປ້າວີທີ່ແດນລາວຄືເກົ່າ ຄລິບວິດີໂອນີ້ຢູ່ທີ່ຄອງ 10. ໂອ້ ນ້ຳອີ່ພໍ່ອີ່ແມ່ ນ້ຳນີ້ສ່ວນຫຼາຍຈະເປັນນ້ຳຄອງແດ່ເດ້ນີ້. ດຽວໄປຕິດຕາມເບິ່ງລົດຄັນນັ້ນເພິ່ນມື່ນ. ໂອ້ ຂຶ້ນລຽບຮ້ອຍ. ເອີຍ ກຳລັງວ່າຊິໄປເບິ່ງ ຂຶ້ນໄດ້ລະພີ່ນ້ອງເອີຍ. ມາທາງນັ້ນ ບືນໆໆ. ໂອ້ ຈະເປັນລຸ້ນໃດ ຄືວ່າຄັນໃຫຍ່ແທ້. ດຽວເບິ່ງໄກໆ ຄືວ່າຄັນໃຫຍ່ເວີຍ. ເພິ່ນຂຶ້ນໄດ້ແລ້ວ ເພິ່ນຊິໄຖນາໄຮ່ລຸ່ມນີ້ມັ້ງ ຄິດວ່າ. ໂອ້ 6240 ພີ່ນ້ອງ ຂຶ້ນມາໄດ້ລຽບຮ້ອຍແລ້ວ. ເພິ່ນວ່າມື້ກີ້ນີ້ນາເອິກໄປຄ້ຳ ຕີນໄປຈົມ ແລ້ວກັນນາເອິກຄ້ຳແລ້ວໄປ ຂຶ້ນກໍບໍ່ໄດ້ວ່າຊັ້ນເດ. M6240 ໂອ້ ກະວ່ານ້ອຍກໍບໍ່ນ້ອຍ ວ່າໃຫຍ່ກໍບໍ່ໃຫຍ່ພີ່ນ້ອງ ລຸ້ນກາງ. ແຕ່ວ່າໄຖເພິ່ນກໍມີເກັດຄືກັນເດ້ ໄຖເກັດ ລຸ້ນນີ້ນະ. ເບິ່ງເພິ່ນຈະເຮັດຈັ່ງໃດຕໍ່ ເພິ່ນຊິໄຖຕໍ່ຫຼືບໍ່ໄຖ. ໄປແລ້ວເນາະ ຊ້ອນຄັນກ່ອນເລີຍ. ຕັດໜ້າອອກ ໜ້າດິນນີ້ກ່ອນ ມັນມີໄຖ ມີດິນ ມັນມີບ່ອນແຂນບ່ອນອ່ອນ. ເອົາ ໄຖ ໄຖເຂົ້າກາງກ່ອນເລີຍ. ໂອ້ ຮູ້ສຶກວ່າຈະບໍ່ແມ່ນງ່າຍສຳລັບນາໄຮ່ນີ້ພີ່ນ້ອງເອີຍ. ດຽວເບິ່ງໄກໆ ລອບແລກແລ່ນຜ່າກາງກໍຍັງໂລມແລ້ວ. ເອົາ ຕິດຕາມເບິ່ງອີກຈັກແປັບໜຶ່ງກ່ອນ ວ່າຈະໄປລອດບໍ່ ສຳລັບນາໄຮ່ນີ້ເນາະ. ໄອ້ຢາ ລົດລຸ້ນກາງກໍວ່າໄດ້ສຳລັບລຸ້ນນີ້ ແຕ່ວ່າໄຖນີ້ມີເກັດຜານ ຍັງບໍ່ກ້າເລັ່ງໄວປານໃດ ຄືວ່າສຽງອ່ອນໆຢູ່ ບໍ່ທັນໄດ້ແຮງປານໃດເນາະ. ເອີຍ ເປັນຈັ່ງໃດ ຟຣີໄປຕະຫຼອດ ຕ້ອງໄດ້ຍົກໄຖຊ່ອຍ. ບໍ່ຄັກໃຈຖອຍຫຼັງເອົາຄືນອີກ ເລັ່ງ ໂອ້ຍ ເລັ່ງແຮງ ເລັ່ງຄ່ອຍໂພດບໍ່. ໂອ້ ລົດລຸ້ນນີ້ມັນກໍຢາກໜັກແດ່ເນາະພີ່ນ້ອງ ບໍ່ຄືລົດແອວເດ້. ອັນລົດແອວນີ້ຄືຊິງ່າຍຢູ່ ອັນນີ້ມັນ M62 ເວີຍ. ຄັນລົດລຸ້ນອັນນ່າ 50 ນີ້ຄືຊິອັນໄຄໜ້ອຍໜຶ່ງ ຄິດວ່າເດ້. ອັນເດ ວາງໄຖບໍ່ໄດ້ເລີຍ ຕ້ອງໄດ້ຍົກໄຖ. ເອີຍ ເພິ່ນແລ່ນເປັນຮ່ອງກ່ອນ ແລ້ວຈັ່ງຖອຍເອົາ ເອົາໃໝ່ ລອງເບິ່ງເຕັກນິກຂອງເພິ່ນນີ້ ວາງ ເອີຍ ໄປ. ໂອ້ ບໍ່ແມ່ນງ່າຍຊະແລ້ວງານນີ້ນະ ສົດນ້ຳມັນຂະໜາດແລ້ວ ເລັ່ງກັບເລັ່ງນີ້. ເອີຍ ເອີຍ ເຮັດຈັ່ງໃດ ຈຳຄະນາຈັບບໍ່? ເອົາເດ້ ຈຳຄະນາກຶກເລີຍບາດນີ້. ເອົາ ຖອຍ ຖອຍຕັ້ງລຳ ເພາະວ່າຈະໄດ້ໄປຮ່ອງເກົ່າອີກ ໄຖກັບຄືນບາດນີ້. ອືດ ເອີຍ ເອົາ ວາງ ໄປບາດນີ້ ເອົາແບບລຸຍອັນອຸດຕະລຸດເລີຍແຫຼະ. ເອີຍ ໄປ ດຽວນຳອີກແປັບໜຶ່ງກ່ອນພີ່ນ້ອງ ວ່າໄຖນາໄຮ່ນີ້ຊິເປັນຕາລອດບໍ່ ສຳລັບ M62 ນີ້ເນາະ. ເອີຍ ເອົາ ຕິດຕາມເບິ່ງຫ່າງໆຊະກ່ອນ ໃຫ້ເພິ່ນເຂົ້າມາໃກ້ໆຄັນນາອີກເທື່ອໜຶ່ງ. ຈຸດນີ້ກະຄອງ 10 ພີ່ນ້ອງ ເຂດນາທົ່ງຮາບ. ເອີຍ ບໍ່ສະເໝີໄປຄືກັນເດີ ນາທົ່ງຮາບນີ້ນະ ຈຸດໂລມກໍໂລມ ບ່ອນໂລມກໍມີ ບ່ອນແໜ້ນກໍມີຄືກັນ. ໂອ້ ສຳລັບອ້າຍນີ້ລາວບໍ່ໄດ້ເລັ່ງລີບເດ້ ລາວມາແບບນິ້ມນວນ ໄຖແບບນິ້ມນວນເລີຍລາວເຮັດ. ເອົາ ບ່ອນໃດມັນບໍ່ຢາກໄປ ເພິ່ນກໍ ໄປໜ້າແລ້ວກໍຖອຍຫຼັງເອົາໃໝ່ຊັ້ນເດ້ ເພິ່ນນະ. ລັກສະນະວ່າແລ່ນໃຫ້ມັນເປັນຮ່ອງກ່ອນບໍ? ເອີຍ ເອົາ ເຮັດຈັ່ງໃດ? ຍົກໄຖຂຶ້ນແລ້ວກໍແລ່ນໄປ ຈະຖອຍຫຼັງຄືນເອົາອີກບໍ່? ເອົາ ຫາກວ່າແລ້ວ ເພິ່ນເຮັດສູດແລ່ນເປັນຮ່ອງກ່ອນ ແລ້ວຈັ່ງຖອຍຫຼັງຄືນເອົາຊັ້ນເດ້ ເພິ່ນນະ. ເອົາ ສູດໃຜສູດມັນພີ່ນ້ອງ. ໂອ້ຍ ນາລົມຢູ່ເນາະ ເອົາລົດເຕີຣີລົງປັ່ນເລີຍ ຊິບໍ່ໄດ້ບໍ່ເນາະ ຄິດວ່າ. ເອີຍ ເອົາ ວາງກໍວາງ ວາງຫຼາຍບໍ່ໄດ້ ວາງໂຈະໆ. ເອີຍ ນາລົມຈັ່ງຊີ້ແຫຼະພີ່ນ້ອງ ອາດຈະລຳບາກທຸລັກທຸເລແດ່ໜ້ອຍໜຶ່ງ ສຳລັບການໄຖ. ເອົາ ແລ່ນກ່ອນຊະເດ້ ຈຸດນີ້ມັນລົມ ລາວຈະແລ່ນກ່ອນ ເຮັດສະໄຕເກົ່າ. ຈະແລ່ນກ່ອນໜ້ອຍໜຶ່ງ ໃຫ້ມັນເປັນຮ່ອງກ່ອນ ຄິດວ່າ ແລ້ວເພິ່ນຈັ່ງຈະມາຖອຍຫຼັງກັບມາ. ໂອ້ ຄືໄປໄກແທ້ລະ. ເອົາ ຖອຍບາດນີ້. ຖອຍມາແລ້ວ. ມາ ຖອຍມາ. ເອົາ ດຽວເບິ່ງລາວຖອຍຕັ້ງຫຼັກໃໝ່ ໄປໃໝ່ອີກເທື່ອໜຶ່ງ ລອງເບິ່ງວ່າຈະພຸ່ງແຮງບໍ່. ວາງໄຖແລ້ວບາດນີ້. ເອົາ ວາງກະບໍ່ກ້າວາງຫຼາຍດອກ ເບິ່ງວາງໂຈໂຈເຊື່ອ. ເອົາ ໄປ ເທື່ອໆ ໄຖໄປ. ແຕ່ວ່າລາວສັງເກດເບິ່ງ ລາວບໍ່ໄດ້ເລັ່ງຫຼາຍເນາະ ເລັ່ງເຄື່ອງໜ້ອຍໆ. ເອີຍ ໄຖເກັດເວີຍ ໄຖເກັດຜ່ານ. ເອົາ ໝື່ນ ກໍຈະ ສ່ວນຫຼາຍຈະຟຣີຫຼາຍກວ່າໄປ. ຈະຟຣີຫຼາຍກວ່າໄປໜ້າວ່າ. ເອີຍ ເອົາ ໄປໃຫ້ເພິ່ນໄປສາກ່ອນ ແລ້ວຈັ່ງເບິ່ງໃໝ່ອີກເທື່ອໜຶ່ງ. ຈຸດໃດລາວບໍ່ແນ່ໃຈ ລາວກໍຈະແລ່ນລົດເປົ່າກ່ອນພີ່ນ້ອງເອີຍ. ໂອ້ຍ ຕາຍແລ້ວບາດນີ້ ບັດນັ້ນຈັ່ງຊິແລ້ວເນາະ ນາເຈົ້ານີ້ເນາະ. ໄປມາອັນຄອງໜຶ່ງແລ່ນສອງເທື່ອ. ບ່ອນນີ້ມັນໂນນຢູ່ ຄິດວ່າບໍ່ໜ້າຈະແລ່ນກໍໄດ້ ຄິດວ່າມັນຢາກແໜ້ນຢູ່ຫັ້ນເນາະ. ເອົາ ດຽວເບິ່ງ ແຕ່ວ່າເພື່ອຄວາມໝັ້ນໃຈຂອງລາວ ແລ່ນຮ່ອງກ່ອນ. ເອົາ ໄປໃໝ່ບາດນີ້. ເອີຍ ລົດລຸ້ນໃຫຍ່ ລົດລຸ້ນກາງ ບາງບ່ອນກໍຈົມປູດ ຈົມປູດໄດ໋ລະ. ນາບໍ່ຫຼາຍດອກ ແຕ່ວ່າໄຮ່ນີ້ນີ້ຄິດວ່າໜ້າຕ້ອງໃຊ້ເວລາຫຼາຍເຕີບແລ້ວໄປ ເພາະວ່າມັນສ່ວນຫຼາຍລາວແລ່ນເປັນຄອງ ແລ່ນສອງເທື່ອ ຖອຍຫຼັງເອົາ. ສ່ວນຫຼາຍກໍຈະຟຣີ. ເອົາ ເອົາ ເສັດບາດນີ້ ເຮັດຈັ່ງໃດ? ກໍຕ້ອງໄດ້ບືນໄປບືນມາຢູ່ຫັ້ນແຫຼະເນາະ ຄັນມັນເປັນແບບນີ້ນະ. ກໍຄິດວ່າບໍ່ໜ້າຈະມີບັນຫາ ລົດອັນນີ້ມັນບໍ່ຢ້ານຂີ້ຕົມຢູ່ແລ້ວ ຄິດວ່າ. ລົດມານຳໄຮ່ນຳນາເນາະ ໂດຍສະເພາະກັນທີ່ວ່າແລ້ວກໍໄດ້ ນອກຈາກວ່າຈຳຈົນຄ່ຳນະເອິກພຸ້ນເດີ ຈັ່ງຊິຢູ່. ໂອ້ຍ ຈຸດນີ້ຄືວ່າໂລ່ງແຮງແທ້ລະບາດນີ້ ຟຣີລອຍໆເລີຍ ໄປໜ້າກໍບໍ່ໄປ ແຕ່ຖອຍຫຼັງຄືນບາດນີ້. ເອົາ ສົງໄສລາວຊິຕັ້ງຫຼັກພຸ່ງໃໝ່ມັ້ງ. ເອີຍ ໂອ້ ໄດ້ອອກແລ້ວ ບໍ່ໄປແລ້ວ ໃກ້ແລ້ວ ໄດ້ອອກ ລາວໄດ້ຫັກອອກຈາກແລວເກົ່າ. ໂອ້ຍ ສົງໄສງານນີ້ຕ້ອງກິນ ບໍ່ແມ່ນກິນໝູແລ້ວພີ່ນ້ອງເອີຍ ກິນແຫ້ວ. ມັນບໍ່ແມ່ນແຫ້ວດອກ ມັນກິນຍາກ ກິນໜັງ. ເອີຍ ຮ່ອງບັກເລິກໆເວີຍ. ຊົ່ວຈະໄດ້ໄປຜ່ານໄດ້ແຕ່ລະຮອບນີ້ບໍ່ແມ່ນງ່າຍ. ຫຼັງຈາກນັ້ນເຮົາມາຕໍ່ກັບ L ເລີຍພີ່ນ້ອງ L50. ໂອ້ ໄດ້ໃຊ້ໄມ້ມອບພຸ້ນວ່ານີ້ ໃຊ້ໄມ້ມອບພ້ອມວ່າ. ແລ້ວເດ້ ຕົວນັ້ນມອບແລ້ວເດ້. ເຮັດແບບໃດ? ຫຼັງຈາກເຮົາປັ່ນແລ້ວ ເອົາໄມ້ນີ້ລົງ ໄມ້ນີ້ລົງຫວາ? ບໍ່ມີຫຍັງເລີຍ. ເອີ ມັນຈະລຽບເລີຍແມ່ນບໍ່? ຕົວນີ້ກໍຍັງຕິ ຍັງບໍ່ໄດ້ມອບຫວາ? ປັ່ນຮອບດຽວ. ເອີ ປັ່ນແລ້ວເຮົາຈັ່ງເອົາໄມ້ນີ້ມອບອີກເທື່ອໜຶ່ງຫວາ? ເອີ ຮອບທີສາມມອບ. ຮອບທີສາມແລ້ວມອບ. ໂອ້ຍ ມີຫຼາຍເຕັກນິກຕົວະຊັ້ນ. ເອີ ໄຮ່ນັ້ນກໍແມ່ນຕິ? ຍັງ. ໄຮ່ນັ້ນບໍ່ແມ່ນຫວາ? ເອີ ເອີ ຕໍ່ໄຮ່ນັ້ນເລີຍຕົວະຊັ້ນ. ເອີ ໄປ ລຸຍ ລຸຍ ບຸກ. ໂອ້ L50 ພີ່ນ້ອງ ຕິດໄມ້ມອບ. ອັນໜຶ່ງ ປ້າຖືລົມໆ ໃຫ້ລົມໆ. ເອີ ເອີ ຜູ້ໃດລະ? ລົດຜູ້ໃດ? ຂອງແປດ ຂອງແປດຫວາ? ເອີ ໃຫ້ລົມ ໜ້າລົມ. ມັກລົມຕິ? ເອີ ເອົາ ໂອ້ ເພິ່ນຕິດໄອ້ໄມ້ມອບພ້ອມ ເພິ່ນວ່າ ປັ່ນສອງຮອບ ຮອບທີສາມເອົາໄມ້ມອບລົງ. ເອີ ສຳລັບ L50 ລຸ້ນນີ້ບໍ່ໄດ້ຢ້ານດອກ ມັນບໍ່ໜັກຫຼາຍ ລົງນານີ້ເໝາະສົມຢູ່ເນາະພີ່ນ້ອງເອີຍ ສຳລັບລົດລຸ້ນນີ້ນະ. ແຕ່ຄັນເຮົາເບິ່ງມື້ກີ້ນີ້ມັນຢາກໜັກໂພດເວີຍ ໝື່ນໄປ ທີ່ວ່າເຮົາເບິ່ງມື້ກີ້ນີ້ ໄອ້ M62 ຮະ ມັນຢາກກະເທີນເວີຍ. ອັນນີ້ລຸ້ນນີ້ເໝາະສົມນີ້ ຄັນນີ້. ເອີ ຄັນໜ້າດິນເຫຼວໆແບບນີ້ນີ້ ເອີ ຊິງ່າຍຢູ່ພີ່ນ້ອງເອີຍເນາະ ມັນເປັນຕົມ ສຳລັບການປັ່ນກໍໄດ້. ກະເຮັດຈັ່ງໃດກໍບໍ່ຍາກ ຖ້າຫາກວ່າເປັນລົດລຸ້ນນີ້ເນາະ ຊິເປັນນາລົມຫຼືນາແນວໃດກໍຄິດວ່າໜ້າຈະງ່າຍຢູ່. ອາດຈະເປັນລົດທີ່ວ່າເໝາະສົມສຳລັບລົງນາ ລົງນາຕົມປະມານນັ້ນເນາະ ສຳລັບ L50 ນີ້. ເອີຍ ຄັກຫຼາຍ ຄັກຫຼາຍ ໃຄແຕ່ວ່ານາມັນຍາວ ຢູ່ເຂດທົ່ງຮາບພີ່ນ້ອງ ກັບບ່າວນ້ອຍຄົນເດີມ ທ່າສົມມໍ. ສຳລັບຄລິບວິດີໂອນີ້ກະມີທັງລົດໄຖ ແລ້ວກະທັງລົດປັ່ນ ສອງຄັນນຳກັນ ເອົາມາໃຫ້ຕິດຕາມຮັບຊົມໃນປີ 2025 ລະດູນາປີພີ່ນ້ອງ. ສຳລັບຄລິບວິດີໂອນີ້ເຮົາກໍຊິຈົບໄປກັບລົດປັ່ນຂອງບ່າວນ້ອຍນີ້ແຫຼະ ຫຼັງຈາກທີ່ເຮົາເບິ່ງລົດ M60 ມາແລ້ວເນາະ ຕໍ່ດ້ວຍລົດປັ່ນ. ກະຂອບອົກຂອບໃຈທຸກທ່ານທີ່ການຮັບຊົມ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.